Hi everyone ສະບາຍດີທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍຊິມາແບ່ງປັນບົດຮຽນກ່ຽວກັບພາສາອັງກິດຂັ້ນພື້ນຖານກັບພາສາອັງກິດຂັ້ນສູງ, ພາສາອັງກິດຂັ້ນພື້ນຖານກັບພາສາອັງກິດຂັ້ນສູງ. ກ່ອນເຮົາຈະໄປຮຽນຮູ້ ແລະ ອ່ານຫັ້ນ ຄູຕຸ້ຍຊິມາອະທິບາຍເລື່ອງສີຂອງຕົວໜັງສືກ່ອນ. ສີດຳນີ້ຄືສັບພາສາອັງກິດ, ສ່ວນສີແດງໃນວົງຂໍນີ້ແມ່ນສຽງໂຟເນຕິກ ຫຼືວ່າ IPA. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ອາຈານຕຸ້ຍນະ ສອນອອນລາຍ ແລະ ຊຶ່ງໜ້າ. ສ່ວນສີຟ້ານີ້ ກໍຄືສຽງທຽບອ່ານພາສາລາວ ແລະ ສ່ວນສີຂຽວນີ້ແມ່ນຄຳແປພາສາລາວ. ດັ່ງນັ້ນ ເຮົາໄປອ່ານ ແລະ ຮຽນຮູ້ພ້ອມກັນເລີຍ. Basic versus Advanced. Basic versus Advanced. Basic. Start again. Basic. Start again. ເລີ່ມຕົ້ນໃໝ່, ເລີ່ມຕົ້ນໃໝ່. Advanced. Start over. Advanced. Start over. ເລີ່ມຕົ້ນໃໝ່ອີກຄັ້ງ, ເລີ່ມຕົ້ນໃໝ່ອີກຄັ້ງ. Basic. Be careful. Basic. Be careful. ລະມັດລະວັງ, ລະມັດລະວັງ. Advanced. Watch out. Advanced. Watch out. ລະມັດລະວັງ, ລະມັດລະວັງ. Basic. You first. Basic. You first. ເຈົ້າກ່ອນ, ເຈົ້າກ່ອນ. Advanced. After you. Advanced. After you. ເຈົ້າກ່ອນ, ເຈົ້າກ່ອນ. Basic. Do it alone. Basic. Do it alone. ເຮັດມັນດ້ວຍຕົນເອງ, ເຮັດມັນດ້ວຍຕົນເອງ. Advanced. Do it by yourself. Advanced. Do it by yourself. ສຳລັບຄຳສັບ YOUR ຈະອ່ານວ່າ your ຫຼືວ່າ your ຖືກທັງສອງ ບໍ່ຜິດ. ເຮັດມັນດ້ວຍຕົນເອງ, ເຮັດມັນດ້ວຍຕົນເອງ. Basic. Do not touch. Basic. Do not touch. ຫ້າມຈັບ, ຫ້າມແຕະ, ຫ້າມຈັບ, ຫ້າມແຕະ. Advanced. Hands off. Advanced. Hands off. ຫ້າມຈັບ, ຫ້າມແຕະ, ຫ້າມຈັບ, ຫ້າມແຕະ. Basic. Move a bit. Basic. Move a bit. ຫຍັບໄປໜ້ອຍໜຶ່ງ, ຫຍັບໄປໜ້ອຍໜຶ່ງ. Advanced. Scoot over. Advanced. Scoot over. ຫຍັບໄປໜ້ອຍໜຶ່ງ, ຫຍັບໄປໜ້ອຍໜຶ່ງ. Basic. I am very tired. Basic. I am very tired. ຂ້ອຍອິດເມື່ອຍຫຼາຍ, ຂ້ອຍອິດເມື່ອຍຫຼາຍ. Advanced. I am worn out. Advanced. I am worn out. ຂ້ອຍອິດເມື່ອຍຫຼາຍ, ຂ້ອຍອິດເມື່ອຍຫຼາຍ. Thank you very much. ຂອບໃຈຫຼາຍໆ ສຳລັບທ່ານທີ່ກົດໄລ, ກົດແຊ, ກົດກະດິ່ງ ແລະ ກົດ Subscribe ໃຫ້ຄູຕຸ້ຍ ເພື່ອເປັນກຳລັງໃຈໃນການສ້າງຄລິບວິດີໂອໃຫ້ທ່ານຮຽນຮູ້ຕໍ່ໆໄປ. ຖ້າໃຜສົນໃຈຮຽນເພີ່ມພາສາອັງກິດ ສາມາດຕິດຕໍ່ເຂົ້າຫາອາຈານຕຸ້ຍໂດຍກົງໄດ້ເລີຍເດີ້.